ຜູ້ທີ່ວ່າຢູ່ທາງໜ້າແພງເນາະ ຈະເປັນໄກຂອງເກົາຫຼີພີ່ນ້ອງ ຈະເປັນລ່າມເນາະ ທີ່ເຂົາເຈົ້າແປພາສາເກົາຫຼີພີ່ນ້ອງ. ແຕ່ມື້ຫຼາຍເນາະອີ່ພໍ່ເນາະ. ໂອ້ ຫຼາຍ ເຂົາເຈົ້າມາທ່ຽວ. ເຂົາເຈົ້າຂີ່ເຮືອຫາງຍາວນີ້ຜູ້ໜຶ່ງເທົ່າໃດ? ແມ່ນໆ ທີ່ເຂົາເຈົ້າໃຫ້ບໍລິການ. ຮະ? ຜູ້ໜຶ່ງ 90 ບໍ? ໂອ້ ພີ່ນ້ອງ ຜູ້ໜຶ່ງ 90 ເນາະ ກໍປະມານ 200 ບາດພີ່ນ້ອງ 100 ປາຍ 200 ບາດພີ່ນ້ອງ. ເພາະວ່າບ່າວແພງຖາມອີ່ພໍ່ເພິ່ນເນາະ. ໂອ້ ພີ່ນ້ອງ ກໍເປັນຕາຂີ່ເດ້ພີ່ນ້ອງ ບໍ່ແພງ. ຖ້າໄລ່ເປັນເງິນລາວກໍປະມານ ມີແຕ່ 90 ພັນເດ້ ເປັນເງິນໄທກໍປະມານ 100 ປາຍພີ່ນ້ອງ 100 ປາຍບາດກັບ 200 ບາດນີ້ລະພີ່ນ້ອງ ກໍບໍ່ຫຼຸດປານນີ້ປານໃດເນາະ. ວ່າ ໂອ້ ກໍຜູ້ດີຜູ້ໜຶ່ງເນາະພີ່ນ້ອງ ບໍ່ແພງຫຼາຍເນາະ. ເປັນຕາຂີ່ຢູ່ ເປັນເຮືອຫາງຍາວແບບນີ້ພີ່ນ້ອງ. ໂອ້ ນ້ຳນີ້ເກືອດຫຼາຍພີ່ນ້ອງ ນ້ຳນີ້ເກືອດຫຼາຍຢູ່. ເຂົາເຈົ້າຂີ່ເຮືອວ່າແລ່ນມາແຕ່ທາງນີ້ ແຕ່ວ່ານ້ຳເກືອດຫຼາຍ. ແລ້ວແປງເຮືອແດ່ ທີ່ວ່າໃຫ້ບໍລິການນັກທ່ອງທ່ຽວ ຈະເປັນເຮືອ ທີ່ວ່ານ້ຳຊຶມພີ່ນ້ອງ ເຂົາເຈົ້າກໍມາສ້ອມທີ່ໃຫ້ບໍລິການ. ໂອ້ ແຕ່ວ່າອ້າຍເພິ່ນກໍໂຄງເຄງເນາະ ແຕ່ວ່າເຮືອ ເຂົາເຈົ້າແລ່ນຫຼາຍ. ໂອ້ ຈະສ້ອມອັນເຮືອແບບນີ້ເລີຍ. ຊິເປັນສາຍຢາງແບບນີ້ພີ່ນ້ອງ ເຂົາເຈົ້າອັດເຮືອເນາະ. ໂອ້ ແມ່ນເດີ. ສາຍຢາງທີ່ເຂົາເຈົ້າອັດ. ປີ້ງໄກ່ແກ້ວໜຶ່ງ. ໂອ້ ອາດຈະເປັນພີ່ນ້ອງເຈົ້າມາທ່ຽວເນາະ ແຕ່ວ່າລົດເຕັມເລີຍ. ເປັນໝູ່ບ້ານຫົວແຍພີ່ນ້ອງ ໂອ້ ເຂົາເຈົ້າໄປທ່ຽວເມືອງຄູນມາຫຼາຍ. ທ່ຽວເຂົາເຈົ້າຈະປັ່ນແທັກຊີມັນເລີຍ. ມາທີ່ບ້ານຫົວແຍພີ່ນ້ອງ ຈະບັງເອີນຈະເຈີຜູ້ສາວເນາະ ຜູ້ສາວທີ່ວ່າຂາຍເລກເນາະ. ດຽວບ່າວແພງຈະຊື້ເລກນຳເຂົາເຈົ້າເນາະ ຈະວ່າສ່ຽງໂຊກ. ບອກອ້າຍໄດ້ແມ່ ມື້ນີ້ວ່າ ມື້ນີ້ອອກເລກຫຍັງມື້ນີ້? ໂອ້ ຜູ້ສາວຜູ້ງາມເນາະ ໜ້າຈະບອກເລກຖືກນະ ສ່ວນຫຼາຍນະ ຜູ້ງາມນີ້. ເຈົ້າຊື່ຫຍັງຜູ້ສາວ? ຊື່ມອນ. ຊື່ມອນ. ໂອ້ ຜູ້ສາວຊື່ມອນ. ມີແຟນແລ້ວບໍ່ ຫຼືຍັງ? ຮະ? ມີແຟນແລ້ວບໍ່? ວ້າ ຜູ້ງາມພີ່ນ້ອງ ບໍ່ມີແຟນໄດ້ຈັ່ງໃດວະ? ໂອ້ ກິນອາຫານເນາະ ມາມ່າ ເປັນຂອງປະເທດອະໄລວະ? ເກົາຫຼີບໍ່ພີ່ນ້ອງ? ປະມານນັ້ນ ຈີນເນາະ. ໂອ້ ເປັນຄົນຈີນເນາະ. ອໍ ເພິ່ນຈະຊື້ແບບວ່າສ່ຽງໂຊກນະ. ກໍຈະເປັນໝູ່ບ້ານທີ່ວ່າເປັນໝູ່ບ້ານຫົວແຍພີ່ນ້ອງ ມີນັກທ່ອງທ່ຽວຫຼາຍເດ້ພີ່ນ້ອງໃນມື້ນີ້. Five in one day in a tour. In a hurry. ໄປຊື້ເລກນຳນ້ອງສາວເພິ່ນເນາະ ນ້ອງສາວເພິ່ນຄົນງາມ. ນ້ອງສາວເພິ່ນຊື່ມອນພີ່ນ້ອງ. ຍັງຮຽນຢູ່ບໍ່ ຫຼືຈົບລະ? ໂອ້ ຍັງຮຽນຢູ່. ຮຽນຫ້ອງໃດລະ? ມ.5. ຮຽນ ມ.5. ໂອ້ ພີ່ນ້ອງ ຄິດວ່າບ່າວແພງວ່າຊິມີຜົວ ຫຼືມີແຟນລະ ຍັງຮຽນ ມ.5 ຢູ່ພີ່ນ້ອງ. ໂອ້ ຈອງໄດ້ບໍ່ເນາະ? ເປັນຜູ້ງາມເນາະ. ອັນນີ້ຈະເປັນຫວຍເລກເນາະ. ກົດໃຫ້ກໍໄດ້ເນາະ. ດຽວຈະເອົາເລກ ອະໄລວະ ຊື້ເລກໄກ່ໃຫ້ແດ່ ເອົາເລກໄກ່ ໄກ່ເນາະ. ມື້ແລງໄດ້ກິນຕົ້ມໄກ່ເດີ ເພາະວ່າຊິມັດແຂນຂ້ອຍກັບເຈົ້າເດ້. ເອົາເທົ່າເດີ ເອົາປອງ 10 ພັນ. ປອງ 10 ພັນ. ແມ່ນໆ ປອງ 10 ພັນ. ຈົ້າມັກຫຼັງຫຍັງໃນມື້ນີ້? ວັນສຸກຫວາ? ໂດຍ ແມ່ນລະ ວັນສຸກອອກເລກຫຍັງ? ເອົາຫຼັກຫຍັງ? ຫຼືວ່າມັນຊິອອກ ເອົາທີ່ວ່າມັນອອກເດີ ບາງເທື່ອກໍອາດຊິຖືກ ແລ້ວກໍເປັນເງິນທີ່ວ່າມາມັນເລີຍເນາະ. ໂອ້ ຄັນວ່າຣີວິວ ໂດຍ ແມ່ນລະ ເອົາຫຼັກໃສ່ໃຫ້ອ້າຍໄດ້ບໍ່? ເອົາຫຼັກສອງຊະ ມັນຈັ່ງມີສອງຄົນເນາະ ເປັນເນື້ອຄູ່ກັນ ເອົາຫຼັກສອງພີ່ນ້ອງ. 10,000 ຄືເກົ່າຫວາ? ແມ່ນໆ ເທົ່າໃດລະ? ອໍ ພີ່ນ້ອງ ອັນນີ້ກໍຊິສ່ຽງໂຊກນຳນ້ອງສາວຄົນງາມເພິ່ນເນາະ ນ້ອງສາວເພິ່ນຄືມອນພີ່ນ້ອງ. ອັນນີ້ກໍຈະເປັນທີ່ບ່າວແພງສ່ຽງດວງເນາະ ໃນມື້ນີ້ພີ່ນ້ອງ ວ່າມາລຸ້ນນຳກັນ ຊື້ເລກນຳສາວມອນທີ່ບ້ານຫ້ວຍແຍ້ພີ່ນ້ອງ. ໂອ້ ຍັງໂສດຢູ່ເນາະ ອ້າວ ຜູ້ງາມຍັງໂສດຢູ່. ໂອ້ ເປັນລົດຫຼາຍພີ່ນ້ອງ. ທ່ຽວທີ່ບ້ານຫ້ວຍແຍ້ເນາະ ກໍຄືນພີ່ນ້ອງ. ຂະໜາດວ່າເປັນບັນຍາກາດທີ່ວ່າຕອນແລງນະພີ່ນ້ອງ ຈະມືດແລ້ວເນາະ ເປັນບັນຍາກາດທີ່ວ່າ 6 ໂມງ. ໂອ້ ພີ່ນ້ອງ ໂອ້ ງາມ. ວ່າແນວດູວ່າບໍ່ເຄີຍເຮັດເທື່ອ. ດຽວກ່ອນໃຫ້ນ້ອງແນະນຳລາຄາເນາະ ລາຄາລົດໃຫ້ເຊົ່າວ່າລາຄາເທົ່າໃດເນາະ. ຊອກມາເຊົ່າລົດຈັ່ງຊີ້ເນາະ ກໍມາ ຢ່າລືມແວະມາຊອກມາເຊົ່າຮ້ານຂອງນ້ອງເພິ່ນໄດ້ເນາະ. ເຊີນ. ອັນຢູ່ອັນທາງຊິມາອັນຮ້ານຂອງເຮົາລະແມ່ນຢູ່ທີ່ຂ້າມຂົວນ້ຳຊອງມາ ນ້ຳຊອງ ເນາະ ສີ່ແຍກບ້ານຫ້ວຍແຍ້. ຂາຍໄຂ່ ພີ່ນ້ອງ ທີ່ຢູ່ເນາະ ເຂົາເຈົ້າຈະມາຈອດ ຫຼືວ່າມາຖ້າຮັບນັກທ່ອງທ່ຽວ ແລ້ວກໍມາສົ່ງ ຖືວ່າເປັນຈຸດທີ່ວ່າອີກຈຸດໜຶ່ງເນາະ ທີ່ເຂົາເຈົ້າຂີ່ເຮືອຫາງຍາວ ພີ່ນ້ອງ. ໂອ້ ເນາະ ຫຼາຍເລີຍເນາະ ນັກທ່ອງທ່ຽວ. ອັນນີ້ຈະເປັນນັກທ່ອງທ່ຽວປະເທດຈີນພີ່ນ້ອງ ທີ່ເຂົາເຈົ້າມາລ່ອງເຮືອ ຂີ່ເຮືອຫາງຍາວນີ້ເນາະ ໃນມື້ນີ້. ໂອ້ ຫຼາຍພີ່ນ້ອງເອີຍ ເປັນທ່າເຮືອທີ່ວ່າຄຶກຄື້ນຫຼາຍພີ່ນ້ອງ. ກະມີອີກຈຸດໜຶ່ງເນາະ. ໂອ້ ແຕ່ເທື່ອບ່າວແພງຈະຖ່າຍບ່ອນນີ້ກັບບ່ອນອີກບ່ອນໜຶ່ງພີ່ນ້ອງ ທີ່ເຂົາເຈົ້າໃຫ້ບໍລິການນັກທ່ອງທ່ຽວປະເທດຈີນພີ່ນ້ອງ ກະເປັນທ່ຽວຄົນໄທ ແລ້ວກະເກົາຫຼີ ເຂົາເຈົ້າກະມາສົ່ງທີ່ຈຸດນີ້ພີ່ນ້ອງເອີຍ. ທີ່ບ່າວແພງມາເນາະ ທີ່ວ່າແຄມນ້ຳ ຍິນແຕ່ສຽງເຮືອຈັກພີ່ນ້ອງ. ອໍ ຈະໃຫ້ບໍລິການມີແຕ່ສອງຄົນພີ່ນ້ອງ ທີ່ວ່າເຂົາເຈົ້າຂຶ້ນເຮືອເນາະ ໄກນະ ກະເຈົ້າກະມີກຳນົດເນາະ ກະເປັນສາມກັບຜູ້ຂັບເຮືອ. ອໍ ຄຶກຄື້ນຫຼາຍພີ່ນ້ອງ. ໂອ້ ໃນມື້ນີ້ພີ່ນ້ອງ ໃນມື້ນີ້ຈະ ເຂົາເຈົ້າຈະຂີ່ໄປທາງເທິງເນາະ ແຕ່ວ່າທາງລຸ່ມນີ້ທີ່ວ່າແພງຖ່າຍແຕ່ລະເທື່ອ ເຂົາເຈົ້າບໍ່ໄປແລ້ວພີ່ນ້ອງ ເຂົາເຈົ້າຈະຂີ່ໄປທາງເທິງເນາະ. ຢ້ານພີ່ນ້ອງເອີຍ ກໍມັກທີ່ວ່າເປັນເຮືອລົ້ມກໍມີພີ່ນ້ອງ ບາງເຮືອເຂົາເຈົ້າຂີ່ໄວ ກໍເປັນຕາຢ້ານ ແຕ່ກໍບໍ່ເປັນຫຍັງເນາະ ກໍສ່ວນນ້ອຍທີ່ເກີດອຸບັດຕິເຫດພີ່ນ້ອງ ສ່ວນຫຼາຍກໍມີແຕ່ວ່ານ້ຳເກືອບເຂົ້າເຮືອຊື່ໆເນາະ. ເນາະ ອັນນີ້ຈະເປັນນັກທ່ອງທ່ຽວປະເທດເກົາຫຼີເນາະ ທີ່ວ່າເຂົາໃສ່ຊຸດອັນເສື້ອຊູຊີບສີຟ້ານີ້ ຈະເປັນນັກທ່ອງທ່ຽວເກົາຫຼີບໍ່ພີ່ນ້ອງ ປະມານນີ້ແຫຼະ. 손 바깥쪽으로 하지 마세요. 안쪽에 손잡이 있습니다. 안쪽에 손잡이 ໂອ້ ແມ່ນລະພີ່ນ້ອງ ເປັນນັກທ່ອງທ່ຽວປະເທດເກົາຫຼີເນາະ. 오늘 목하고 있기를 기도하겠습니다. 두 분씩 ແຕ່ລະມື້ກໍເຈົ້າມາທ່ຽວວັງວຽງຫຼາຍເນາະ ຫຼາຍປະເທດພີ່ນ້ອງ. 이건 안 꼈습니다. 편안하게 같이 가고 있습니다. ເປັນເຮືອ ໂອ້ ກໍເຮືອໃຫຍ່ເດ້ພີ່ນ້ອງ ຮັບນ້ຳໜັກໄດ້ດີເນາະ ແຕ່ວ່າເປັນແຂກເຂົາເຈົ້າຜູ້ໃຫຍ່ເນາະ. ເຮືອເຂົາເຈົ້າເນາະ ຈະເປັນສີ ເຂົາເຈົ້າເຮັດສີຂຽວເດ້ພີ່ນ້ອງ ກໍເປັນສີແດງພີ່ນ້ອງ. 오늘 배 안으로 손잡이, 안에 손잡이 있습니다. ດຽວບ່າວແພກເນາະ ຊິຊຸກຊ່ວຍເຂົາເຈົ້າເນາະ ມັນຊິວ່າ ເອົາ ໜຶ່ງ ສອງ ສາມ ໂອ້ ພີ່ນ້ອງ ແຕ່ວ່າມັນເຂົ້າແຄມຝັ່ງຫຼາຍເນາະ ແຕ່ວ່າຈະຊຸກຍາກ ແຕ່ບ່າວແພກກໍຈະຊຸກຊ່ວຍຍູ້ເຂົາພີ່ນ້ອງ. 천천히 두 분씩 조심하세요. 조심하세요.